ແຕ່ວ່າເສັ້ນທາງນີ້ກະເພິ່ນເຮັດໄປ ເລີຍເຮືອນບ່າວຈັນປີນີ້ພີ່ນ້ອງເອີຍ. ອໍ ແຕ່ເກົ່າກະ ປາໂທ້ ແຖວໜ້າບ້ານນີ້ ເບິດແລ້ວເນາະ. ຜູ້ໃດແລ່ນໄວແດ່ກໍຂີ່ຂີ້ຕົມພົ້ງຂຶ້ນຫຼັງຄາພຸ້ນແຫຼະ. ບໍ່ 466 ແດ່ ເປັນນີ້ກະ ບໍ່ ໂຕຊຸດນີ້ບໍ່? ແມ່ນ ຊ່ວງນີ້ແຫຼະເພິ່ນປ່ຽນຫຼັງຄາປີກາຍນີ້ພີ່ນ້ອງເອີຍ. ໂດຍ ປ່ຽນ ສ້າງວ່າມັນບໍ່ມີບັນຫາເພິ່ນນະເນາະ. ເພິ່ນສາມາດເຮັດທ່ວງທັນຟ້າຝົນເພິ່ນວ່າ ເພິ່ນກໍເລີຍມ້າງ ມ້າງອອກໄປແລ້ວກໍ ບໍ່ທັນ ແລງມາບາດນີ້ ຝົນມາ ໝຸ່ນອຸ້ຍຕຸ້ຍເຮືອນຂ້ອຍ ຂອງອຸ້ຍ ໄມ້ກໍຍັງບໍ່ທັນໄດ້ຕົ້ມໄດ້ແກງ ເຫັນຈະໄດ້ ໂອ້ ຄັກຢູ່ເດ້ນີ້. ໜໍ່ໄມ້ໄລ່ ບ້ານ ງາມເນາະ ນີ້ແຫຼະ. ບ້ານເຮົານີ້ ໂອ້ຍ ຫຼາຍບໍ່? ຢູ່ພຸ້ນກໍມີຄືກັນບໍ່ລະຊິ? ມີ ຈະບໍ່ແບບນີ້ ງອກ ແຕກຕ່າງ ໂອ້ ມີໝາກງອກ ຕົວງອກ ນີ້ບໍ່ມີເດ້ ງອກຢູ່ລຸ່ມນະ ຫຼາຍເດ້. ລ້ຽງຢູ່ເທິງ ແປກເດ້ ແປກຫຼາຍ ແຕ່ລະບ້ານກໍຕ່າງກັນ. ແຈ້ງ ແຈ້ງ ໄດ້ຢູ່ນິດໜ້ອຍ ທາງແຈ້ງ ບາງຄຳ ຮະ ລາວແຈ້ງ ກິນເຂົ້າ ລາວແຈ້ງ ມືມາ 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 ມືມາ. ອັນບ່າວຈັນລອງເວົ້າພາສາຈະເບິ່ງ ອັນກິນເຂົ້ານີ້ ຢາເຢີຈອງເອາະ ຢາເຢີຈອງເອາະ. ທາງບ້ານຂ້ອຍອີກ ຈາຊາຍ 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 ແມ່ນ ຊາຍ ຊາຍນີ້ຄືເຂົ້າ ເຂົ້າ ຈາກິນເນາະ ແມ່ນ. ເອົ້າ ບາດນີ້ພີ່ນ້ອງເອີຍ ຫຼັງຈາກທີມງານເຮົາມາແຕ່ວັດພີ່ນ້ອງ ແລ້ວກະໄປເບິ່ງອັນເຮືອນບ່າວຕຽງເນາະພີ່ນ້ອງເນາະ ເຮືອນເຖົ້າເຮືອນແກ່ພຸ້ນແຫຼະພີ່ນ້ອງເອີຍ. ໂທ້ ແມ່ນບໍ່ຫຼັງນີ້? ແມ່ນລະ ແມ່ນບໍ່ແສນ ແມ່ນບໍ່ແມ່ນ ລົດບ່າວແສນ ເຮືອນບ່າວແສນ ພຸ້ນເຮົາຊິແມ່ນ ເຮືອນບ່າວຈັນ ແຕ່ວ່າເຮົາຊິໄປ ແມ່ນບໍ່? ໄປເຮືອນບ່າວຈັນພີ່ນ້ອງ ເພິ່ນ ເຈົ້າຮູ້ບ່ອນໃດເຈົ້າວ່າ? ເຮືອນບ່າວ ນີ້ຂ້ອຍກາຍແລ້ວ ເຮືອນບ່າວອັນນັ້ນບໍ່? ຕາມຂ້ອຍເບິ່ງນີ້ກາຍແລ້ວ ນີ້ ນີ້ ແມ່ນແລ້ວເນາະ ອັນນີ້ລາວນັ່ງ ໂອ້ ນີ້ລະນະ ມານ້ອງລະກາຍ ຈອດຢູ່ໃສ? ມາເຮືອນບ່າວຈັນພີ່ນ້ອງ ຈັນ Channel ສະບາຍດີເດີພີ່ນ້ອງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກເນາະພີ່ນ້ອງເນາະ. ຕອນນີ້ທີມງານເຮົາກັບມາແຕ່ວັດພີ່ນ້ອງເນາະ ແລ້ວກໍມາບ້ານບ່າວຈັນ Channel ພີ່ນ້ອງເນາະ ເພິ່ນເຊີນທີມງານເຮົາໄປຢ້ຽມໄປຢາມເຮືອນເພິ່ນພີ່ນ້ອງເນາະ. ເມື່ອກີ້ກໍໄປເຮືອນບ່າວຕຽງພີ່ນ້ອງເນາະ ໃສ່ບາດຢູ່ຫັ້ນ. ປາດໂທ້ ໄດ້ເຫັນວັດບ້ານເພິ່ນພີ່ນ້ອງເນາະ ວັດແຕ່ເກົ່າແຕ່ແກ່ພຸ້ນແຫຼະພີ່ນ້ອງເອີຍ ເພິ່ນວ່າເກີດມາກໍເຫັນ. ມື້ນີ້ກໍມາກັບທີມງານຄືເກົ່າພີ່ນ້ອງ. ສະບາຍດີເດີບ່າວນົງ ສະບາຍດີ ສະບາຍດີບ່າວຈັນ. ແຕ່ວ່າບ່າວເຈັບເພິ່ນບໍ່ໄດ້ເຂົ້າມາເດີພີ່ນ້ອງເດີ ເພິ່ນບໍ່ໄດ້ມາໃສ່ບາດນຳກັນເນາະພີ່ນ້ອງເນາະ. ເພິ່ນຢູ່ທີ່ພັກນັ້ນແຫຼະພີ່ນ້ອງເນາະ. ແຕ່ມື້ນີ້ທີມງານເຮົາຊິໄປທາງໃດກະຖ້າເບິ່ງ ຫຼືວ່າຖ້າຕິດຕາມເນາະພີ່ນ້ອງເນາະ. ອາດຈະຊິເປັນທາງຊ່ອງບ່າວນົງ ບ່າວຕຽງ ບ່າວຈັນທະພອນນຳພີ່ນ້ອງ ແລ້ວກະຊ່ອງບ່າວເຈັບ ຖ້າເບິ່ງຖ້າຕິດຕາມພີ່ນ້ອງເນາະ. ຮ້ອນເນາະ ມື້ນີ້ແດດອອກແລ້ວພີ່ນ້ອງເອີຍ ເພາະວ່າມື້ວານນີ້ພາຍຸ ນີ້ ມີແດດເດີມື້ນີ້ນີ້ ເຫັນບໍ່? ຕື່ນແຕ່ເຊົ້າ ລຸກມາໃສ່ບາດ ໄປຕະຫຼາດກ່ອນ ໄປຕະຫຼາດແລ້ວກະຈຶ່ງເຂົ້າມາ ເກືອບບໍ່ທັນພີ່ນ້ອງເອີຍ ເພາະວ່າທາງບ້ານເພິ່ນ ອັນເຂົາເຈົ້າກໍໃສ່ໄວ ໃສ່ບາດໄວ ເພາະວ່າທາງບ້ານບ່າວໂກກັບບ່າວນົງຫັ້ນແລ້ວ 10 ໂມງພຸ້ນແຫຼະ. ນີ້ຈັກໂມງແລ້ວນີ້? ມາເບິ່ງ ຈັກໂມງແລ້ວນີ້ ຈັກໂມງ ຈັກໂມງ ໃສ ຕອນນີ້ແຫຼະ ເຮົາວ່າຈັກໂມງ ຂໍໂທດ ຂໍໂທດທີ 11 ໂມງ ຮະ 11 ໂມງ ໂທດທີ ໂທດທີ ບໍ່ໄດ້ຕອບ ບໍ່ ຂ້ອຍວ່າຊິເບິ່ງ ສະມາທິໃນຕັດຄລິບເລີຍບໍ່ໄດ້ຕອບ ບອກໂອ້ ຂໍໂທດທີ ບໍ່ ຂ້ອຍວ່າຊິເບິ່ງເອງວ່າ 11 ໂມງ ໄປເຕະ ລົງເຕະ 10 ໂມງ 49 ກໍຊ່ຳນີ້ແຫຼະພີ່ນ້ອງ ໄປ ດຽວເຮົາລົງໄປຫາບ່າວຈັນກ່ອນ ໄປເບິ່ງເຮືອນຊານພີ່ນ້ອງເອີຍ ເຮົາລົງກ່ອນໄດ໋ ໂດຍ ປຸດໂທ້ ເສັ້ນທາງກະຄອນກຣີດພີ່ນ້ອງເອີຍ. ສະບາຍດີເດີ ບ່າວຈັນເດີ. ໂດຍ ສະບາຍດີ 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 ໂດຍ ສະບາຍດີ. ປ້າດໂທ້ ໂອ້ຍ ລົມອີ່ຫຍັງພັດມາເດ້ນີ້ພີ່ນ້ອງເອີຍເນາະ ມາແຕ່ແດນໃຕ້ພຸ້ນນີ້. ໂດຍ ມາແຕ່ໃຕ້ພຸ້ນ ມາຢ້ຽມຢາມ ໂດຍ ທາງທີມງານລາວກາງພີ່ນ້ອງເອີຍ. ໂດຍ ໂດຍ ສະບາຍດີ ສະບາຍດີ ໂດຍ ຍິນດີຕ້ອນຮັບສູ່ບ້ານຂີ້ຕົມເນາະ. ໂດຍ ສັງເກດເບິ່ງລົດເບິ່ງລາງໄດ້ກໍແລ້ວເດີບ່າວເດີ. ໂດຍ ແຕ່ວ່າເສັ້ນທາງນີ້ກະເພິ່ນເຮັດໄປ ເລີຍເຮືອນບ່າວຈັນປີນີ້ພີ່ນ້ອງເອີຍ. ອໍ ເນາະ ແຕ່ເກົ່າກະ ປ້າໂທ້ ແຖວໜ້າບ້ານນີ້ ເບິດແລ້ວເນາະ. ຜູ້ໃດແລ່ນໄວແດ່ກໍຂີ່ຂີ້ຕົມພົ້ງຂຶ້ນຫຼັງຄາພຸ້ນແຫຼະ. ແຕ່ນີ້ກະໄຄແດ່ແລ້ວນີ້. ໄຄແດ່ແລ້ວບາດນີ້ພີ່ນ້ອງເອີຍເນາະ ມາຮອດແຕ່ນີ້. ເອົາ ເຊີນເດີ ເຊີນນັ່ງເດີ. ໂດຍ ໂດຍ ທີມງານ ໝູ່ຄູ່ລົງມາ ແລ້ວຍິ່ງຕັດຄລິບ. ໂດຍ ໂອ້ ທາງບ້ານເຈົ້ານີ້ໜໍ່ໄມ້ນີ້ຫຼາຍເນາະ. ອັນນີ້ບໍ່ແມ່ນໜໍ່ໄມ້ບ້ານຂ້ອຍເດ້ນີ້. ບໍ່ແມ່ນບໍ່? ມາແຕ່ເຊໂປນພຸ້ນເດ້. ໂອ້ ຂ້ອຍຊື້ມາເມື່ອຄືນນີ້. ຫາກະມາຮອດເຮືອນເມື່ອຄືນນີ້ພີ່ນ້ອງເອີຍ. ໂອ້ ເຈົ້າ ຜູ້ເພິ່ນເອົາໃຫ້ແດ່ ແລ້ວກະຊື້ແດ່ມື້ວານນີ້. ໂດຍ ເນາະ. ໂອ້ຍ ສະບາຍດີ ສະບາຍດີ ບ່າວອານົງເພິ່ນພີ່ນ້ອງເອີຍເນາະ. ໂດຍ ໜໍ່ໄມ້ກໍຍັງບໍ່ທັນໄດ້ຕົ້ມໄດ້ແກງຊ້ຳ. ໂອ້ ຄັກຢູ່ເດ້ນີ້. ໜໍ່ໄມ້ ໜໍ່ໄມ້ລາຍ ງາມແທ້ ບ້ານງາມເນາະ ນີ້ແຫຼະ. ບ້ານເຮົານີ້ ໂອ້ຍ ເຊໂປນຫຼາຍເດ້. ຫຼາຍບໍ່? ເອົາ ມານັ່ງ ມານັ່ງກ່ອນ ເອົານ້ຳມາທາ. ໂດຍ ໂດຍ ໂດຍ. ໂອ້ ເຮືອນລາວພີ່ນ້ອງເອີຍ. ຂາຍຮ້ານຄ້າເລີຍເນາະ. ຮ້ານຄ້າເລີຍ ແບບບ້ານບ່າວນົງ ໂດຍ ຮ້ານຄ້າຄືກັນທາງນັ້ນເລີຍ. ຮ້ານຄ້າ. ອໍ ເຫັນແຕ່ໃນຄລິບນີ້ເນາະ. ເຫັນແຕ່ໃນຄລິບ ມື້ນີ້ເຫັນຕົວຈິງພີ່ນ້ອງເອີຍ ເຫັນບ່າວຈັນຕົວຈິງເລີຍພີ່ນ້ອງ. ໂດຍ ມາແວ່ ມາແວ່ມາຢາມ. ໂດຍ ໂດຍ. ວ່າຊິບໍ່ໄດ້ເຫັນແຫຼະເນາະ ເພາະວ່ານີ້ວ່າຊິກັບແຫຼະ. ກໍເລີຍວ່າ ເຊີນ ເຊີນ ບ່າວຈັນ ສະບາຍດີ. ໂດຍ ເນາະ ຄັນເຮົາ ຈັນສອງຈັນແລ້ວບາດນີ້. ສອງຈັນແລ້ວບາດນີ້. ລາວກາງລາວໃຕ້. ຈັນໃຕ້ຈັນເໜືອ. ເຮັດເພງໃຫ້ເລີຍລູກ. ມີຈັນໃຕ້ຈັນເໜືອອີກ. ນີ້ກໍຈັນກາງພີ່ນ້ອງເອີຍ. ປ້າ ເບິ່ງເຮືອນຊານເຮົາພີ່ນ້ອງເອີຍ ບ່ອນຈອດລົດ. ຄືບອກວ່າເຮົາເຫັນອັນນ່າ ຢູທູບຊ່ອງບ່າວຈັນ Channel ນີ້ຍ້ອນຫຍັງ? ຍ້ອນຫຍັງ? ຍ້ອນເຮົາຄົ້ນຫາຊື່ເຮົາເອງ. ແມ່ນບໍ່? ແມ່ນບໍ່? ໂອ້ ເຮົາຊ່ອງໜຶ່ງແລ້ວມາຄົ້ນຫາ ມັນຂຶ້ນຂອງລາວບາດນີ້. ໂດຍ ໂດຍ ຈັນ Channel ຫື ກົດເຂົ້າໄປປັບແລ້ວກໍຮູ້ວ່າ ຄັນບອກກໍຄືຊິບໍ່ໄດ້ເຫັນເນາະ. ນີ້ແຫຼະ ຕົວນີ້ແມ່ນອີ່ຫຼີ. ໂດຍ. ອັນນີ້ບ້ານດຽວກັນເລີຍບໍ່ນີ້ ມານີ້? ນີ້ອັນເພິ່ນຢູ່ ບ້ານ ປາກຊ່ອງ ບ້ານ ໂອ້ ຕິດເຈືອງ ບ້ານໜອງເມກ. ບ້ານໜອງເມກ. ໂດຍ ໂດຍ. ບ້ານໜອງເມກເລີຍ. ຫ່າງກັນໜ້ອຍໜຶ່ງນີ້ແຫຼະ. ເຈົ້າ ບ້ານດຽວກັນ. ຕອນນີ້ນີ້ຢູ່ບ້ານດຽວ. ຢູ່ບ້ານດຽວ. ໂອ້ ແຕ່ວ່າເພິ່ນ ກຳເນີດຫັ້ນ ກຳເນີດກະຢູ່ອັດຕະປື. ອັດຕະປື ອອກມາສ້າງຄອບຄົວຢູ່ບ້ານດຽວກັບອ້າຍນົງ. ໂດຍ ພີ່ນ້ອງເອີຍເນາະ ກະໄກກັນບໍ່ສອງບ້ານນີ້? ຂ້ອຍບໍ່ ປະມານ 10 ປາຍ. 10 ປາຍ. ເລີຍໄປແຕ່ຮອດແຕ່ບ້ານໜອງເມກເນາະ. ແຕ່ວ່າຊິເລີຍໄປບ້ານໜອງເມກໄປພຸ້ນອີກບໍ່? ແມ່ນ ເລີຍໄປພຸ້ນກະບໍ່ໄກດອກ ແຕ່ນະ ແຕ່ນະ ປະມານ ອໍ ແຕ່ປະມານແຕ່ບ້ານບ່າວເມກໄປຫາບ້ານຂ້ອຍປະມານ 2 ຫຼັກ. ເຄີຍຜ່ານ. ຍັງບໍ່ຮອດ ລີເຈືອງຂຶ້ນກັບທ່າແຕງບໍ່? ອັນປາກຊ່ອງ ໄປບໍ່ຮອດ. ໄປຮອດແຕ່ບ້ານບ່າວເມກແລ້ວກະຕີກັບມານະ ບໍ່ໄດ້ເລີຍໄປພຸ້ນຈັກເທື່ອ. ອໍ ເນາະ ຍັງບໍ່ເຄີຍເຫັນ. ບໍ່ເຄີຍເຫັນນະເນາະ ທ່າແຕງກະບໍ່ ຍັງບໍ່ເຄີຍ. ມີບັກແຕງບໍ່? ບັກແຕງບໍ່? ໂອ້ຍ ຍາມນີ້ກະຈັກໄດ້ຍາມນີ້. ເປັນຫຍັງຄືເພິ່ນເອີ້ນທ່າແຕງ? ທ່າແຕງ. ນີ້ແຫຼະ ເພິ່ນຢູ່ທ່າແຕງຄືເກົ່າແລ້ວເນາະ. ບ່າວນົງກໍຢູ່ ຜິດເນາະ. ມີໝາກແຕງຂາຍບໍ່? ບໍ່ ມັນປະຫວັດນັ້ນແຫຼະ. ເປັນປະຫວັດສາດ. ແຕ່ກ່ອນຫັ້ນເດ້ ເຫັນເຂົາເຈົ້າວ່າທ່າແຕງຫັ້ນເປັນ ເປັນບ້ານເດ້ ຂຶ້ນກັບອັນນັ້ນ ສາລະວັນນະ ຂຶ້ນກັບສາລະວັນ. ໂດຍ ໂດຍ. ເປັນບ່ອນທີ່ ຢ້ານເຮົາເວົ້າຜິດນະ. ບໍ່ໝັ້ນໃຈເນາະ. ໂດຍ. ບໍ່ໝັ້ນໃຈ. ພີ່ນ້ອງເອີຍ ແຕ່ຂ້ອຍເຫັນໄດ້ຍິນນີ້ ທ່າແຕງນີ້ຊົງຊິແມ່ນເພິ່ນ ຊ່ວງນັ້ນເພິ່ນ ເອື້ອຍເດີ ໝາກແຕງໝາກເຕົ້າຫຼາຍນະຊ່ວງນັ້ນ. ໂດຍ ໂດຍ. ເນາະ. ທ່າແຕງ ມາພີ່ລູກ ມາພີ່ລູກ ມາ. ທ່າແຕງ ທ່າແຕງຕອນນັ້ນແຂວງສາລະວັນບໍ່? ຈັກເມືອງຫຍັງແຫຼະ ເມືອງລາວງາມບໍ່ ຈັກເມືອງຫຍັງ ເຮົາກໍບໍ່ຈື່ຄືກັນ ເພາະວ່າເຮົາກໍເກີດມາກໍເຫັນ ເກີດມາກໍເຫັນ. ເປັນ ມັນກໍເວົ້າບໍ່ໄດ້ ເພາະເຮົາກໍ ເຮົາ ປະຫວັດເພິ່ນກໍມີຢູ່ເນາະ. ໂດຍ. ໄປເສີດໄປເຊັດເຫັນຢູ່ ເພິ່ນກໍຂຽນໄວ້ຢູ່ດອກ. ໂດຍ. ແຕ່ວ່າເຮົາຊິເວົ້າຢ້ານມັນບໍ່ຖືກຕາມປະຫວັດ. ບໍ່ໄດ້ສຶກສາ. ຢ້ານມັນຜິດມັນພ້ຽນເນາະ ຢ້ານມັນພ້ຽນ. ແຕ່ເຮົາກໍ ໂດຍ ມັນຖືກຢູ່ ຢ້ານພ້ຽນເນາະ. ສ່ວນໃຫຍ່ອັນຄົນຢູ່ຂົງເຂດນັ້ນຊິຄອມເມັນມາເນາະ. ໂດຍ. ໂອ້ຍ ບໍ່ຮູ້ກໍເວົ້າໄປທົ່ວທີບວ່າເນາະ. ໂດຍ. ບໍ່ເວົ້າສັກກວ່າຊະ ເອົາ ພີ່ນ້ອງເອີຍ. ໂດຍ. ແຕ່ກໍລອງໄປເບິ່ງ ໄປຫຼິ້ນໄປທ່ຽວ. ລອງໄປເບິ່ງ. ໄດ້ ໄດ້ ໄດ້. ອາກາດເບື້ອງນັ້ນກະ ໄດ້ ພີ່ນ້ອງເອີຍ. ດີ ອາກາດທ້ອງຟ້ານີ້ແຫຼະ. ຍາມນີ້ບໍ່ຢາກໃຫ້ໄປປານໃດ. ຝົນຕົກຄູ່ມື້ ເນາະ. ຝົນຕົກ. ທາງຍາກລຳບາກເນາະ. ໂດຍ. ໂດຍ. ນີ້ແຫຼະເຮືອນບ່າວຈັນ ພີ່ນ້ອງເອີຍ. ໂດຍ. ແລ້ວກະອັນນີ້ຮ້ານຄ້າ ຮ້ານຄ້າຢູ່ໜ້າ ແລ້ວກະອັນຕົວເຮືອນໝ່ອງຫຼັບໝ່ອງນອນຢູ່ຂ້າງໃນພຸ້ນແຫຼະ. ໂຕໄດ້ຍິນນັ້ນບໍ່? ສີຫົວຫົກແນ່ ໃນຄລິບບໍ່? ໂຕຊຸດນີ້ບໍ່? ແມ່ນ. ຊ່ວງນີ້ແຫຼະເພິ່ນປ່ຽນຫຼັງຄາປີກາຍນີ້ ພີ່ນ້ອງເອີຍ. ໂດຍ. ປ່ຽນ ຊ່າງວ່າມັນບໍ່ມີບັນຫາເພິ່ນນະເນາະ. ເພິ່ນສາມາດເຮັດທ່ວງທັນຟ້າຝົນເພິ່ນວ່າ ເພິ່ນກໍເລີຍມ້າງ ເຮັດແລ້ວບໍ່? ມ້າງອອກໄປແລ້ວກໍ ບໍ່ທັນ ແລງມາບາດນີ້ ຝົນມາ ໝຸ່ນອຸ້ຍຕຸ້ຍເຮືອນຂ້ອຍ ຂອງໂຍ ເຫັນຢູ່ນະ ໃນຄລິບຢູ່. ເຫັນແຕ່ໃນຄລິບເນາະ. ເສຍດາຍແຫຼະ ມັນຫຼາຍລ້ານ. ແມ່ນ. ເພິ່ນກໍຢຽວຢາກໍບໍ່ຫຼາຍປານໃດດອກ ເອົາເງິນຕົວເອງແດ່ເນາະ ສ່ຳວ່າເງິນຕົວເອງຄືເກົ່າ. ເສຍຫາຍຖືວ່າໃຫ້ຫຼາຍ. ເງິນຕົວເອງນຳຫຼາຍເນາະ. ເສື້ອຜ້າໜ້າແພສ່ຳວ່າໃໝ່ເບິດເນາະ. ມີຫຍັງອີກຢ່າງ ເຄື່ອງໃຊ້ເຄື່ອງສອຍຂ້າງໃນນັ້ນ ຕົກລົງເລີຍ ໝຸ່ນເບິດແລ້ວເນາະ. ມັນ ໝຸ່ນເບິດເນາະ. ມັນຫຼັງຄາບໍ່ມີເດ້. ວ່າລົງແລ້ວເດ້. ພີ່ນ້ອງເອີຍ ຜ່ານມາໄດ້ເນາະ ປີນີ້ກະ ກຳລັງລົງມາແຕ່ພຸ້ນບໍ່? ແມ່ນ ມາເມື່ອຄືນນີ້ ກໍມາ ໄປໄດ້ອາທິດໜຶ່ງ. ມານອນພຸ້ນເດ້ເນາະ. ແມ່ນ. ຈັກກິໂລ? 200 ກວ່າ ໂອ້ ຂຶ້ນໄປຊາຍແດນພຸ້ນແຫຼະ ຊາຍແດນຫວຽດນາມ. ໂດຍ ທີມງານເບົາ ແລ້ວທີມງານເບົານົງນີ້ບໍ່ໄດ້ໄປປານນັ້ນເດ້. ສູງສຸດແລ້ວກໍປະມານ ຊາຍແດນຫວຽດນາມທາງສາລະວັນບໍ່? ບໍ່. ສູງສຸດເຮົາໄປປະມານ ເຊໂປນ. ເຊໂປນ. ຂຶ້ນ 20 ຫຼັກ ແຂວງສະຫວັນ ເຮົາໄປ ສູງສຸດເຮົາໄປ ເຮົາໄປຫຼັກທາງບ້ານເຮົາ. ແລ້ວກໍຄັນວ່າຢາກເມືອທາງນີ້ກໍໄດ້ ຂຶ້ນໄປເຊໂປນ ແລ້ວກໍກ່ຽວລົງເມືອງນອງ ບໍ່ຜ່ານ ແລ້ວກໍໄປທ່າແຕງເລີຍ. ລົດເຮົານະບໍ່ຜ່ານ ຢ້ານ. ຕອນມາກະ ເປັນຫຍັງ? ສຸກ ມັນຕ່ຳ. ສຸກ ສຸກແຕກ. ໂອ້ ລືມເບິ່ງເດ້ນີ້ພີ່ນ້ອງເອີຍເນາະ ລົດເພິ່ນ. ສຸກກະອັນນັ້ນ ແລ້ວກະໂຊເຟີໃໝ່ເດ້. ມັນຊຶມມັນເດ້. ບໍ່ເຄີຍມາຈັກເທື່ອ ແລ້ວກໍບໍ່ເຄີຍຂັບ 300 ກວ່າກິໂລຊັ້ນ. ນີ້ໄກສຸດເນາະ ເປັນຄັ້ງແລກ. ເຮົາກໍບໍ່ເຄີຍມີເດ້. ອັນນີ້ລົດນີ້ຊື້ຫ້າງໂອນມືໜຶ່ງເລີຍບໍ່? ມັນບໍ່ແມ່ນມືໜຶ່ງ ມືສອງແຫຼະ. ແຕ່ວ່າຊື້ໃນສູນເພິ່ນເນາະ. ໃນຫ້າງເລີຍ ໃນຮ້ານຄ້າມືສອງຫັ້ນແຫຼະ. ໂດຍ ໂດຍ. ມັນກໍສົມລະ ສົມກັບມືສອງຫັ້ນ ເນາະ. ເພິ່ນຍອມຮັບແຫຼະ. ແຕ່ວ່າໃຊ້ເດີມບໍ່? ບໍ່. ພວງເນາະ. ພວງ. ໂດຍ. ລູກພີ່ ລູກພີ່ມາແລ້ວບັດນີ້. ລູກພີ່ມາແລ້ວ. ຈັ່ງພໍແລ້ວ. ເພິ່ນກໍເຄີຍ ປ່ຽນມາສອງຄັນສາມຄັນນີ້ ບ່າວຈັນກໍໄດ້. ໂດຍ ໂດຍ. ແຕ່ວ່າບ່າວຈັນ ສູດບ່າວຈັນນີ້ຊິບໍ່ໄດ້ຂີ່ເຫິງນະ ຖ້າລົດໃຫຍ່ພວງນີ້ຂີ່ປະມານປີໜຶ່ງປີປາຍນີ້ ຈະປ່ອຍອອກໂລດເນາະ. ຖ້າເຮົາປະໄປເຫິງນີ້ກໍຊິເອົາແລ້ວບາດນີ້ ມີແຕ່ແນວເດ້. ເນາະ ມີແຕ່ແນວເດ້. ອັນນີ້ກໍໂຊກເດ້ ໄປເດ້. ຕອນມານີ້ແຫຼະ ເນາະ ໝື່ນແລ້ວ ຫຼັກໝື່ນແລ້ວ. ຕອນມາ ເອົາເນາະ ໃສ່ເນາະ ນ້ອງເມກເພິ່ນກຳລັງອັນສັ່ງກັບເຂົ້າຢູ່ເດ້ເນາະ ກິນເຂົ້າກ່ອນເດ້. ໂອ້ຍ ໄດ້ແລ້ວ. ມາ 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 ນັ່ງ ມານັ່ງ. ສະບາຍດີເດີ. ມານັ່ງນຳພໍ່ໄວ້. ໂດຍ ສະບາຍດີນະ ເຈນນີ້. ເອົາລູກຈັກຄົນເດ້ລູກ? ຜູ້ດຽວນີ້ແຫຼະນີ້. ສາວ ນີ້ລູກ ໄປນຳພໍ່ໄວ້. ຈັກປີແລ້ວລູກສາວນະ? ຈັກປີແລ້ວ? ຮອດ ຮອດພີ່ນ້ອງເອີຍ. ບຸກເລີຍ ບຸກຫາເລີຍ. ສະບາຍດີປ້າລຸງແດ່ພຸ້ນ. ສະບາຍດີ ສະບາຍດີ ສະບາຍດີເດີ. ມາ ມາ ເຊີນມາເຈັນໄວ້. ຈັກປີແຫຼະ? 5 ປີ ເອົາວັນທີ 1 ນີ້ກໍ 5 ວັນທີ 1 ນີ້ 5 ປີ 5 ປີ ສ່ຳດວງຕາ ສ່ຳດວງຕາ ສ່ຳດວງຕາແລ້ວ ສ່ຳດວງຕາ. ແຕ່ວ່າ 3 ປີແລ້ວ. ເປັນຫຍັງນີ້? ສະບາຍດີເດີ ສະບາຍດີເດີ. ໂດຍ ວ່ານັກຮຽນ. ໂອ້ ນີ້ກຳລັງຊິເຂົ້າຮຽນແລ້ວນີ້ 14 ຄັ້ງ ເນາະ. ດີຊິໄດ້ ຂ້ອຍຮຽນ ມ.ປາຍຕອນນະ ກັນມາແລ້ວ ຄິດເຫັນເລີຍ ຄືເດ້ເນາະ. ຮຽນ ມ.ໃດ? ຄືເດ້ ຄືນັກຮຽນເດ້ ເຫັນບໍ່? ວິຊາຊີບແລ້ວດຽວນີ້ ໄດ້ແລ້ວ ມ.1 ມ.2 ເຂົ້າເລີຍເດ້. ປົກກະຕິກໍໄດ້ເນາະ ໃສ່ແບບນີ້ໄປເນາະ. ໄດ້ເນາະ ໄປໃສ? ໄປໂຮງຮຽນເນາະ. ໄປຊ່ຳນີ້ແລ້ວ ເຈົ້າຊິໃສ່ຊ່ຳໃດໃສ່ແຕ່ເກົ່າ. ໂອ້ຍ ແບ່ງກັນ ຢ້ານວ່າໄດ້ ເມື່ອກີ້ນີ້ໜໍ່ໄມ້ ບໍ່ ປົກກະຕິມີປາຍເສື້ອ. ໄດ້ໜໍ່ໄມ້ມາ ໄດ້ໜໍ່ໄມ້ ໂອ້ ເຈັບທ້ອງບາດນີ້ ແຊບ ແຊບ ເຈັບທ້ອງ ຜັກເນົ່າ ເບິດນີ້ແຫຼະ. ຕົ້ມໃສ່ໃຫ້ດີນີ້ ແຊບ 15,000 ລົງແລ້ວເນາະ ມັນໄຫຼເດ້. ເອົາ ບາດນີ້ພີ່ນ້ອງເອີຍ ມາກິນເຂົ້າ ກັບຊີ້ນ ທ່ຽງບໍ່ ມື້ນີ້ ເຊົ້າ ເຊົ້າ ເຊົ້າບໍ່? ເຊົ້າ ເຊົ້າເນາະ ຢູ່ເຮືອນບ່າວຈັນພີ່ນ້ອງນີ້. ບ້ານໂຄກ ມາເດີ ມາເດີເນາະ. ຕອນໃຫຍ່ເນາະ ບໍ່ມີຫຍັງຕ້ອນຮັບທີມງານລາວໃຕ້. ໂອ້ຍ ຊ່ຳນີ້ກະ ມີແຕ່ນີ້ແຫຼະ ດີແລ້ວ ເນາະ. ເສົາອີ່ຫຍັງເພິ່ນເອີ້ນ ເສົານ້ອຍເກືອບຈົມບໍ່? ແມ່ນ ເນາະ. ອໍ ອັນນີ້ບໍ່ ແບບນີ້ບໍ່? ມາເພຍ ມາເພຍ ງົວນ້ອຍເກືອບຈົມ. ອໍ ມາເພຍເດ້. ແຊບຢູ່ບໍ່ເນາະ? ລາບຊີ້ນ ອັນບ້ານໂຄກ ແຊບ. ຢູ່ພຸ້ນກໍມີຄືກັນບໍ່ ລາບຊີ້ນ? ມີ ຈະບໍ່ແບບນີ້ ງອກ ແຕກຕ່າງ. ໂອ້ ມີໝາກຕົວງອກ ຕົວງອກ ນີ້ບໍ່ມີເດ້ ງອກຢູ່ລຸ່ມນະ ຫຼາຍ. ຊີ້ນຢູ່ເທິງ. ແບບລຶກລັບນະ ຕົວງອກນີ້ເກົ່າເຫັນແຕ່ລາບໄກ່ເກົ່າເນາະ ລາບໄກ່ບ້ານເຮົາໃສ່ໝາກຕົວງອກຄື ແບບລຶກລັບ. ຢູ່ລາບຊີ້ນ. ບາງຄົນໃສ່ປາແດກກໍມີ ເຫັນບໍ່ເຂົ້າກັນເນາະ ໃສ່ຖົ່ວງອກກໍບໍ່ເຂົ້າ. ຕົ້ນຕຳລັບມັນຕ້ອງອັນນີ້ ມາເພຍຂົມໆ ນີ້ຄືຕົ້ນຕຳລັບ. ນີ້ແຫຼະ ຂົມໆ ລຳໆ ໂອ້ຍ ໄດ້ກິນໄດ້ເນາະ. ມາບໍ່ຄົບທີມງານຊ້ຳ ບ່າວເຈເພິ່ນນອນຢູ່ຫ້ອງ ຫິວເຂົ້າຢູ່ຈັກລາວຜູ້ດຽວ. ເອີນະ ເນາະ ແຕ່ວ່າສັ່ງໄດ້ຢູ່ ມີອາຫານ. ມີຄົບຢູ່. ໂອ້ຍ ໄດ້ຢູ່. ຍ່າງອອກມາປາກບ້ານພັກນີ້ກໍຮ້ານອາຫານ. ໂດຍ ທີ່ໃກ້ ຮ້ານອາຫານລາວເອງ ຄືຮ້ານອັນນັ້ນເນາະ. ຄັນລົດຈອດຢູ່ຫັ້ນ ມາລ້າງລົດກໍໄດ້. ຢູ່ຫັ້ນບໍ່? ແບບອາຫານຂຶ້ນຊື່ທັງແຖວເຈົ້າພຸ້ນມີຫຍັງ ແບບວ່າຕິດທ້ອງຖິ່ນແຖວນັ້ນນະ ແບບວ່າມາແລ້ວຕ້ອງໄດ້ກິນນະ ນ້ອງເມກ. ແຈ່ວບ້ານ ແຈ່ວ ແຈ່ວປາຄູບໍ່? ເອົາແຈ່ວປາຄູ ເນາະ. ເອົາ ມື້ນີ້ໃນຄລິບບໍ່ຕຽງ ແຈ່ວ ແຈ່ວ ກິນແຕ່ແຈ່ວເບິດປີ. ປາອີຄຸ ກິນເຂົ້າກັບຫຍັງເນາະ? ກິນເຂົ້າກັບແຈ່ວ ກັບແຈ່ວ ແຈ່ວຜັກອີຄຸ. ທາງນີ້ກໍມີວ່າຕິ ທາງນີ້ ຕອນນັ້ນແຫຼະອາຫານຫຼັກ ບໍ່ມີບໍ່? ບໍ່ມີ. ອ້າວ ແມ່ນບໍ່? ຄັນເວົ້າເລື່ອງຊົນເຜົ່າບໍ່ ຕ່າງ ອີກໜຶ່ງເປັນອາຫານຫຼັກຂອງຊົນເຜົ່າຕ່າງ. ໂດຍ ຄຳວ່າ ມີເຂົ້າປຽກນະ ໃສ່ ເຂົ້າປຽກ ເຂົ້າແປະ ເຂົ້າແປະ ເຂົ້າແປະ. ທາງເຈົ້າເອີ້ນຫຍັງ? ເຂົ້າແປະ ເຮົາເວົ້າເຂົ້າແປະ ເຂົ້າຄົນໄຂ່ຫັ້ນນາ ເຂົ້າຄົນໄຂ່ຫັ້ນນາ ແບບຈົກແບບນັ້ນ ກິນແບບນັ້ນນາ ແຕ່ວ່າຂອງເຂົາເປັນເຂົ້າແປະ. ມີຫຍັງກະຂະຫຼົ່ນລົງຫັ້ນແຫຼະ ເຂົ້າແປະ ລວມກັນ ຜັກນາງອັງຫຍາ ລາບຢວກ ມັນບໍ່ມີດອກແນວ ນັ້ນ ບໍ່ມີ ບໍ່ມີ ແປກຢູ່ ເນາະ ບໍ່ເຄີຍ ບໍ່ເຄີຍ. ເຮີ້ຍ ຊິລວມກັນກິນບໍ່ລົງເນາະ. ຄົບເລີຍ. ອ້າວ ບໍ່ໄຫວ ຄົບເລີຍຢູ່ຫັ້ນ ຄົບສຸດຢູ່ຫັ້ນ. ເຫັນໄໝ ກໍເອກະລັກ ເອກະລັກຄົນເຮົາ. ໄປບ້ານຜູ້ວ່າຫັ້ນ ບໍ່ໃຫ້ເຈົ້າເບິ່ງ. ມີເຂົ້າ ມີຊີ້ນ ມີໜໍ່ໄມ້ ມີໝາກອຶ ມີຜັກ ໝາກປີຫັ້ນ ບໍ່ດຽວເລີຍ. ຂະຫຼົ່ນລົງໄປ ຕ່າງຍັງບໍ່ສຳຄັນເລີຍ ເອົາເຂົ້າອີກ. ຄຸຍຂຶ້ນມາ ເຂົ້າກິນກັບເຂົ້າ. ມັນມີຫຼາຍເດ້. ຄົບ ແບບວ່າ ມີຊີ້ນ ມີຜັກ ມີຫຍັງຫຼາຍຢ່າງເນາະ. ຄົບເລີຍ ຄົບສຸດ ແປກ. ເຂົາເອີ້ນວ່າ ແປະ ກະແປະ ເຂົ້າແປະ ເຂົ້າແປະ. ຊົນເຜົ່າກະຕູ້ເອີ້ນກະປຸເນາະ. ຈັກ ຊົນເຜົ່າຕາຫຼຽງເອີ້ນວ່າ ກະແປະ ກະແປະ. ຫຼືວ່າຢຳກໍແມ່ນ ຢຳກໍແມ່ນ ເຂົ້າຈຸກ ເຂົ້າຈຸກ. ຈັກແຫຼະ ທາງເຈົ້າ ທາງຂ້ອຍເອີ້ນເຂົ້າແປະ. ຖຽງກັນຢູ່. ເອົາ ບໍ່ ເພິ່ນຢູ່ອັນນັ້ນເດ້ ຊົນເຜົ່າຕ່າງເດ້ ເພິ່ນກໍຊົນເຜົ່າຕ່າງເດ້. ໂອ້ ອັນ ຂໍໂທດເດີເນາະ ອັນທີ່ມານີ້ ໝູ່ຜູ້ທີ່ມານີ້ ຊົນເຜົ່າບໍ່ນີ້? ເປັນຊົນເຜົ່າ ຊົນເຜົ່າ ເປັນພາສາອີກພາສາໜຶ່ງບໍ່ນີ້? ຄົນລະພາສາເລີຍ ຄົນລະພາສາເດ້. ເຜົ່ານົງມີບໍ່? ບໍ່ມີ ນີ້ກໍພາສາໜຶ່ງ ນີ້ກໍພາສາໜຶ່ງ. ເຈົ້າກໍມີບໍ່? ເອົາພາສາລາວ ເນາະ ເຈົ້າກໍວ່າອັນດຽວກັນ ນຳຄົນນະເນາະ. ສຳລັບລາວ ລາວ ແມ່ນ ໂດຍ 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 ແບບວ່າຄຳເວົ້າອະໄລກັບລາວນີ້ມາດຕະຖານນະ. ບັດທາງເຊໂປນນີ້ກິນເຂົ້າຈັ່ງໃດ? ຈະໂດຍ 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 ບ່າວຈັນ ຈອງເອາະ ຈອງເອາະ ທາງອັດຕະປືໄດ້ຫັ້ນນະ ຈອງເອາະ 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 ຈອງເອາະເດີເນາະ. ຄືຢູ່ບ້ານເມຍເຮົານີ້ວ່າຈ້າຈ້າ ຈ້າຈ້າ ຈະເດັບ ທາງບ້ານຂ້ອຍອີກ ຈ້າຊາຍ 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 ແມ່ນ ຊາຍ ຊາຍນີ້ຄືເຂົ້າ ເຂົ້າ ຈ້າກິນເນາະ ແມ່ນ ແປງອີກ ບັດເຂົ້າກັບທາງບ້ານເມຍເຮົາຈະນາ ບັດກິນເຂົ້າເພິ່ນວ່າຈ້າຈ້າ. ເອີ ຊື້ເຂົ້າຕ່າງນີ້ເນາະ. ເອີ ບັດກິນເຂົ້າເພິ່ນວ່າ ມາເດີກິນເຂົ້າ ຈ້າຈ້າ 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 ບັດ ເຂົ້າກະຊາຍ ທາງບ້ານຂ້ອຍເຂົ້າກະຊາຍ ຄືບໍ່ເວົ້າຈະນາເນາະ. ໄປໄທກະຈ້າຈ້າ ຈ້າຊາຍ ອອງ ຈ້າ ຈ້າຊາຍ ອອງ ແບບກິນເຂົ້າລູກຫັ້ນນະ ຈ້າຊາຍ ອອງ ມາ ຈອງເອາະກວນ ບ້ານເຮົາ ແມ່ນຫຍັງອີກ? ກວນ ລູກ ລູກກວນ ໂອ້ ກວນເດ້ ຜູ້ເປັນລຸງນີ້ກວນ ກວນຫຼາຍແລ້ວ ເອີ້ນກວນ ກວນ ຈອງຊາຍລະອອງ ຂ້ອຍກຳລັງຫົວເລີຍ ກວນ ເອີ ລູກແປວ່າກວນ ກວນ ແລ້ວບໍ່ຈັນກະເວົ້າໄດ້ ໄດ້ ອໍ ບໍ່ເກັ່ງເທົ່າຕົ້ນຕຳລັບ ແມ່ນ ຂ້ອຍກໍຄືກັນຊັ້ນນະ ຂ້ອຍບາງຄຳຂ້ອຍເຂົ້າໃຈ ຂ້ອຍກໍເວົ້າໄດ້ຫັ້ນນະ. ໂອ້ ແຊບ ແຊບ ເຮົາເຮັດເອີຍ ແຊບຫຼາຍ ສົນທະນານີ້ໄດ້ຢູ່ ກິນເຂົ້າເດີ ອັນຈອງຊາຍເດີ ພີ່ນ້ອງເດີ ຢູ່ບ້ານບ່າວຈັນ ພີ່ນ້ອງເອີຍ ເພິ່ນຕ້ອນຮັບຢ່າງດີເລີຍນີ້. ໂອ້ຍເນາະ ບໍ່ດີປານໃດລະພີ່ນ້ອງເອີຍ ຖ້າ ໂອ້ຍ ບໍ່ຄົບບໍ່ຖ້ວນຈັ່ງໃດ ຂໍໂທດຂໍອະໄພຫຼາຍໆ. ໂດຍ ຂອບໃຈ ຄັກ ຄັກແຫຼະຊ່ຳນີ້ ອັນບ່າວຈັນລອງເວົ້າພາສາເຈົ້າເບິ່ງ ອັນກິນເຂົ້ານີ້ ຢາເຢີຈອງເອາະ ຢາເຢີຈອງເອາະ ເອີ ຊົນເຜົ່າຫຍັງເຈົ້າ? ມາເດີຈອງ ບຣາວ ບຣາວ ທາງສະຫວັນບຣູ ບຣູ ບຣາວ ບຣູ ບຣູ ບຣາວ ບຣູ ບຣາວ ບຣາວ ຂໍອີກ ກະລຽງ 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 ຕະລຽງ ເຫັນ ຕະລຽງ ກະລຽງນີ້ຝັ່ງໄທເອີ້ນເນາະ ກະລຽງເນາະ ລຸມ ກະລຽງ ຢູ່ໃຕ້ຊົນເຜົ່າຫຼາຍກວ່າໝູ່ ຢູ່ໃຕ້ຫຼາຍກວ່າໝູ່ຊົນເຜົ່ານະ ຢ່າເຫີນ ດຣຸ ຊົນເຜົ່າດຣຸ ປາກຊ່ອງ ປາກຊ່ອງດຣຸ ໂອ້ຍ ປາກຊ່ອງຍັງຫຼາຍ ປາກຊ່ອງ ຊົນເຜົ່າ ດຣຸ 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 ຊົນເຜົ່າ ຢ່າເຫີນ ຢ່າເຫີນ ຢ່າເອີຍ ມີອີກນະ ຫຍັງເນາະ ຕະໂອຍ ຕະໂອຍ ກິນນ້ຳເດ້ ຕະລຶມ ຫຽດດາກ ຮະ ຫຽດດາກ ຫຽດດາກ ຍັງດາກໄດ້ພຸ້ນນະ ດາກໄດ້ ມວຍເລີະ ມວຍເລີະ ພາສາແຖວ ມວຍເລີະ ແຖວເຊໂປນເນາະ ຊົນເຜົ່າແຖວເຊໂປນ ມວຍເລີະ ຈະວ່າແມ່ນ ຫຽດດາກ ຫຽດດາກ ມວຍເລີະ ບ້ານເຈົ້າເນາະ ຂ້ອຍເສດດາກ ບັດພາສາເມຍເຮົາຫັ້ນ ງອຍດາກ ງອຍດາກ ໂອ້ຍ ຫຽດ ງອຍດາກ ງອຍດາກເດີ ງອຍດາກ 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 ທາງບ້ານຂ້ອຍອີກເສດດາກ ງອຍເດີ ແປກເດ້ ແປກຫຼາຍ ແຕ່ລະບ້ານກໍຕ່າງກັນ ແຈ້ງໄດ້ຢູ່ນິດໜ້ອຍ ທາງແຈ້ງບາງຄຳ ຮະ ແຈ້ງ ເອີ ກິນເຂົ້າ ແຈ້ງ ມືມາ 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 ເນາະ ອາຫານເພິ່ນແປກເນາະ ຢູ່ພຸ້ນເນາະ ແປກ ແປກອີກ ຂ້ອຍໃຫ້ແກງໜໍ່ໄມ້ໃຫ້ກິນໂລດ ແບບໃດ ແກງໜູເນາະ ແກງໜູຄືບ້ານ ຕົ້ມ ຕົ້ມ ເວີຍ ໃສ່ໜູນຳ ແກງໜໍ່ໄມ້ ຕົ້ມນ້ຳຊື່ໆນີ້ໃສ່ໂລດ ຖ້າວ່າບ້ານເຮົາກໍປອກໜໍ່ໄມ້ຕົ້ມ ຕົ້ມເອົາເນາະ ຕົ້ມໜໍ່ໄມ້ ນົວເກືອນີ້ ບໍ່ໄດ້ໃສ່ຫຍັງນະ ແກງບໍ່ ແກງ ກໍສົດໂລດ ສົດເຢັນ ແຕ່ຜູ້ຈະສົດກໍສົດ ບໍ່ມີຫຍັງ ເຈົ້າສົດ ເຂົາ ກໍສົດແລ້ວເພິ່ນ ເຂົາເຄີຍກິນ ກໍດີແລ້ວ ບໍ່ເຈັບກະເພາະ ບໍ່ມີຫຍັງ ມີຜັກມີຫຍ້າຫຍັງ ແກງໜູ ແບບຄ້າຍໆຜັກຕົ້ມນະ ຕົ້ມ ບໍ່ຄາວຫຍັງບໍ່ ກໍມີກິນໜູກິນນັ້ນແຫຼະ ຈະບໍ່ມີ ໃສ່ໜູນຳບໍ່? ບໍ່ ບໍ່ ແກງ ແກງໜູ ອໍ ມື້ນັ້ນຊື້ໜູມາ ເພິ່ນຊື້ໜູມາເຮັດໃຫ້ກິນເດ້ ບ້ານເຮົາເຄີຍກິນແບບ ຄ້າຍໆເຮົາແກງຢູ່ເຮືອນນ້ອງບອງເລີຍ. ອໍ ຈິດ ເປັນແນວໃດນີ້ກໍປິວຄືກັນ. ປິວ ໄປ ໄປ ບ່າວແກ້ວກໍໄປ. ໄປຖ່າຍ ຄືບໍ່ໄດ້ໄປຖ່າຍເດັກນ້ອຍເນາະ ຍັງໄປ ແລ້ວຂ້ອຍບໍ່ມາວິເຄາະເບິ່ງ ເອົາແຫຼະ ບໍ່ໄດ້ສູ້ນິນເດັກນ້ອຍອີ່ຫຍັງພວກມຶງ. ນີ້ແລ້ວເພິ່ນບໍ່ໄດ້ຊ່ວຍຢູ່ ຂ້ອຍຢ້ານກັນອອກກັນວ່າໄປຈັ່ງເນາະ. ອອກວ່າ ຈັກເຮັດແລ້ວກໍຈັກຊິຫຼີກໄດ້ກັນຍັງວ່າ ເນາະ ຍັງບໍ່ມີເຫດຜົນທີ່ແນ່ຊັດ ເນາະ ເຫດຜົນນີ້. ຖ້າຊ່ອງບ່າວນຸ່ງໄປນີ້ ໝົດ ບໍ່ເຫຼືອແລ້ວ ໄປແລ້ວ ໃຫ້ແລ້ວ. ສະເທືອນໝົດ. ອັນຊ່ອງດຽວເດ້ ຊ່ອງດຽວ ໄປໝົດເລີຍ. ເຮັດຊ່ອງໜຶ່ງກໍໃຫ້ນ້ອງເດ້. ແຊບພີ່ນ້ອງເອີຍ ນີ້ ສອງຫຼັກກໍໃຫ້ນ້ອງ. ໃຈເດີ ບ່າວຈັນເດີ. ອີ່ມຢູ່ບໍ່ໝູ່ຄູ່? ອີ່ມ ອີ່ມ ໂອ້ ຂອບໃຈຫຼາຍໆເດີ ນີ້. ຍິນດີ ຍິນດີພີ່ນ້ອງ. ກາຍແຂງແຮງ. ໂດຍ ມີໂອກາດຊິໄດ້ໄປຫາພຸ້ນແຫຼະ ເກັບກາແຟນຳ. ໂດຍ ມາ ມາ ມາເກັບກາແຟ. ກາແຟ. 90 90 ເນາະ. 90 11. ກ່ຽວເຂົ້ານະ ບ້ານເຮົາກະ ພໍດີ. ຖ້າບໍ່ຈະກ່ຽວເຂົ້າ ກໍແມ່ນເລີ່ມ ເລີ່ມເກັບເນາະ. ຈັກວ່າ ລອງເບິ່ງກ່ອນ ແຕ່ວ່າໂຕປີງໂຕທາດບໍ່ມີບໍ່? ບໍ່ເຫຼືອ ບໍ່ເຫຼືອ. ອັນໄກ່ ແຕ່ວ່າກັນໄດ້. ມັນມີແນວກັນຢູ່ບໍ່? ກະບົກ ບໍ່ໄດ້ດອກ ອີ່ຫຍັງກັນບໍ່ໄດ້. ເພາະມັນຫຼຸດເຂົ້າເນາະ. ໂດຍ. ແຕ່ ຢ້ານໄດ້ ໃສ່ແພ ບໍ່ໄດ້ ຈຸ່ມ ຈຸ່ມອັນນັ້ນເນາະ. ຊຸບໃສ່ກະໂບກກໍໄດ້. ຢາເສັ້ນໄດ້ຢູ່. ຢາເສັ້ນກັບປູນຂາວ. ມັນບໍ່ຂຶ້ນ. ຍາກໂຕນັ້ນແຫຼະພີ່ນ້ອງ. ກໍບໍ່ຫຼາຍປານໃດດອກ. ມັນບໍ່ມີ. ບາງເຂດກໍບໍ່ມີ. ບາງບ່ອນກໍບໍ່ມີ ແຕ່ວ່າຊິໃຫ້ມັນມີເລີຍ ໂອ້. ສ່ວນບໍ່ເຕຍນີ້ກໍມັນມີບາງບ່ອນຊື່ໆ. ແຄມຫ້ວຍ. ແຄມຫ້ວຍ ລົງໄປຫ້ວຍ. ຮ່ວມເລີຍເດ້. ໝ່ອງໃດມັນຊື້ນໆນັ້ນເນາະ ມັນເຢັນເນາະ ວ່າງ່າຍ. ຕອນຂາກັບແລ້ວເນາະ ພວກເຈົ້າແລ່ນຢູ່ສວນບ່າວເມກເນາະ. ຂາກັບ ວັນຈັນບໍ່ໄດ້ໄປ. ບໍ່ໄດ້ໄປວ່າຕອນນັ້ນ ບ່າວບຸນບໍ່? ບ່າວ ວັນຈັນກັບ ຍາວ ແລ່ນປົບຕອນນັ້ນ ຍັງບໍ່ທັນໄດ້ໄປພໍມື້ນະ ຢູ່ທາງນັ້ນ. ແຕ່ວ່າຮອດຢູ່ ນ້ອງເມກເນາະ. ຮອດ ຮອດແລ້ວ ນ້ອງເມກ ໄປຢ້ຽມນ້ອງເມກກ່ອນນະ. ຮອດນ້ອງເມກແລ້ວກັບຄືນເນາະ. ໂດຍ. ໄປຢ້ຽມນ້ອງເມກສອງເທື່ອບໍ່? ໄປຫາພໍ່ປະຕູນເນາະ ໄປຈັບ ໄປຫາພໍ່ປະຕູນ ແລ້ວກະສອງເທື່ອໄປ ສາລະວັນນີ້ເນາະ. ເຮົາໄປທ່ຽວເນາະ. ໄປທ່ຽວ. ໄປທ່ຽວ ໄປທ່ຽວ ໄປທ່ຽວ. ໄປເປັນກຸ່ມຫັ້ນ. ທີ່ຮູບຖ່າຍເດ້ ຮູບຖ່າຍເພື່ອນເຮົາ ນັ້ນແຫຼະ. ຕາດເຍືອງ ຕາດນັ້ນເດ້. ຕອນນັ້ນແຫຼະ ນ້ອງເມກໄປຢູ່ນຳບໍ່? ຍັງ. ຍັງບໍ່ໄດ້ໄປ. ຍັງເດ້. ຍັງບໍ່. ໄປເລື້ອຍ ຕອນເຈົ້າໄປທ່ຽວວັດ ຕອນນັ້ນຍັງເດ້ເນາະ. ແຕ່ວ່າຕອນໄປພໍ່ນ້ອງກັນ ພໍ່ວ່າຕູນນີ້ໄປແລ້ວເນາະ. ຊ່ວງນັ້ນ ຊ່ວງນັ້ນກຳລັງເຂົ້າມາໃໝ່ ຢາກມາຢ້ຽມບ້ານເດ້ເນາະ. ມາປະມານ 2 ເດືອນ 3 ເດືອນ. ແຕ່ໂຄມາຢ້ຽມບ້ານຄື ດຽວນີ້ແລ້ວ. ນີ້ເຮືອນບ່າວລີພີ່ນ້ອງເອີຍ. ໂອ້ໂຊ ເຮືອນບ່າວລີ ແລ້ວ ອອກແລ້ວ. ອອກໄປແລ້ວ ກຳລັງກັບມາແຕ່ບ້ານບ່າວຈັນເນາະພີ່ນ້ອງເນາະ. ເພິ່ນກະລ້ຽງເຂົ້າລ້ຽງນ້ຳທີມງານເຮົາພີ່ນ້ອງເອີຍເນາະ. ທີມງານເຮົາມາແຕ່ໃສ່ບາດພີ່ນ້ອງເອີຍ ກຳລັງຊິເດີນທາງກັບອັນຫ້ອງພຸ້ນແຫຼະ. ໃສ? ຮະ? ຫ້ອງໃສ? ຫ້ອງພັກບໍ່? ໄປທາງໃດຕໍ່? ປະທານເຮົາ ຮະ? ໄປທ່ຽວ. ປະທານເຮົາຊິພາໄປທາງໃດບັດນີ້ ລູກພີ່ເຮົາ? ໄປທຳບຸນ ໄປທຳບຸນເບິດມື້ນະ. ບັດບ່າວເຈັບເດ້ບັດນີ້ ໄປພຸ້ນແຫຼະ. ໃຜໄປເອົາເພິ່ນ? ມີໃຜແລ້ວ ເພາະວ່າເພິ່ນບໍ່ເຂົ້າວັດເດ້ ບໍ່ທຳບຸນ. ເອົ້າ. ເອົາຢອກເພິ່ນ. ບ່າວຈັນທະພອນ ເວົ້າຢອກຊື່ໆ ພີ່ນ້ອງເອີຍ. ລອງໂທເພິ່ນກ່ອນ ເພິ່ນວ່າໄປປະອີກວ່າພຸ້ນເດ້ ເອັຟຊີຮ້າຍເຮົາອີກ. ເພິ່ນບໍ່ຮ້າຍດອກ ໄປ ເຮົາບໍ່ມີແຕ່ຢ້ານບ່າວເຈັບຮ້າຍ. ຢ້ານລະ ລະຄຽດຮ້າຍຈັກໜ້ອຍ. ບໍ່ຄຽດດອກ ລາວກໍໃຈດີຢູ່ແລ້ວ ຄຽດຫຍັງ. ແມ່ນບໍ່ ຈັນທະພອນ? ເວົ້າ ມີແຕ່ລາວຄຽດຫາ ລາວໃຈດີໃດ໋. ເວົ້າໃນໂທທີບ ຈັກໜ້ອຍກໍໄປດອກ ຖາມບ່າວຕຽງເບິ່ງ ບ່າວນິວບໍ່ແວະເອົາ ບ່າວນິວບໍ່ແວະເອົາ ເຮົາກໍເມືອ ກໍໄປເທົ່ານັ້ນເລີຍ ຍາກຫຍັງ ເນາະ. ນີ້ແລ້ວນະ ເຮືອນບ່າວຕຽງ ພີ່ນ້ອງ ປາໂທ້. ຖາມກ່ອນ ໄປເຫັນອັນຕອນເວັນພີ່ນ້ອງເອີຍ. ເພິ່ນນຳຫຼັງເຮົາບໍ່? ບໍ່ນາ. ເພິ່ນກ່ອນເຮົາບໍ່? ແມ່ນຊິບໍ່ ນຳຫຼັງຕິ ພຸ້ນເດ. ນີ້ແຫຼະເຮືອນບ່າວຕຽງພີ່ນ້ອງ. ປ້າດ ເມືອຮອດຈັກເທື່ອແລ້ວພໍແລ້ວວະ ມາອີກນາ. ໃສ່ອີກເພິ່ນວ່າ ມາອີກແລ້ວນາລາວວ່າ ມາອີກແລ້ວ. ມາກິນເຂົ້າອີກແລ້ວນາລາວວ່າ. ເຈົ້າໃຫ້ກິນເຂົ້າອີກ. ນີ້ກະ 1 ໂມງແລ້ວພີ່ນ້ອງ 1 ໂມງ. ຮ້ອນບໍ່? 1 ໂມງ 3 ນາທີ. ເອົາແວ່ນລົງ. ໄປ ໄປເບິ່ງ ມາເຮືອນບ່າວຕຽງພີ່ນ້ອງເອີຍເນາະ. ຈາກທີມງານເຮົາກັບມາແຕ່ບ້ານບ່າວຈັນ ຫຼືວ່າເຮືອນບ່າວຈັນເນາະພີ່ນ້ອງເນາະ. ໄປເລີຍບໍ່? ຖາມເພິ່ນກ່ອນພີ່ນ້ອງ ໄປທາງໃດຕໍ່? ມັນຈະໄປທາງໃດຕໍ່? ປະທານຈະໄປໄຫນ? ຕອກຕອກ ວ່າອະໄລ? ໄປທາງໃດຄັບ? ໄປທາງໃດບັດນີ້? ໄປນີ້ເດີ ໂດຍ ຈັ່ງວ່າໄປທາງໃດລະ? ມີທາງໄປກະໄປ ໄປນອນ. ຍາກເນາະ. ໂອ້ ມື້ນີ້ໄດ້ເຫັນແດດໄປໜ້ອຍ. ເອີຍ ມາຍາມນີ້ເຈົ້າກໍຊິໄດ້ເຫັນເດີ. ມື້ນັ້ນພາຍຸຖະຫຼົ່ມ ຖະຫຼົ່ມທີມງານໄປໜ້ອຍ. ຈົນວ່າພໍ່ລາວວ່າ ໂອ້ ບໍ່ທັນກັບຫັ້ນນະ. ວ່າແຕ່ພໍ່ດອກ ເນາະ FC ກໍວ່າ ເອີ ມາບ້ານບ່າວຕຽງຕໍ່ພີ່ນ້ອງເນາະ. ປຶດໂຕຕິ ເບິ່ງອັນນີ້ພີ້. ອໍ ບັນຍາກາດພີ່ນ້ອງ ທາງບ້ານບ່າວຕຽງ ມື້ນີ້ກໍຖືວ່າອາກາດດີດີພີ່ນ້ອງນະ. ມາແຕ່ເຂົ້າວັດເນາະພີ່ນ້ອງເນາະ ຫຼືວ່າເຂົ້າພັນສາ ໃສ່ອັນຕັກບາດເນາະພີ່ນ້ອງເນາະ. ບັດນີ້ກໍທາງບ່າວໂກເອງກໍຊິໄດ້ຈົບຄລິບເດີພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປນະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ບາຍບາຍ.